ຈັກ ລາວໄຫ້ຕະຫຼອດເລີຍ. ເຮັດຫຍັງນະ? ເອົານ້ຳມັນດັງຟືນດັງໄຟ. ເບິ່ງໄດ້ຕິດມືນະ. ໃສ ເອົາໄຟຂີດເລີຍ. ຄ່ອຍໄດ້ ຄ່ອຍໄດ້ ປະມານ 5 ແມັດພີ່ນ້ອງເນາະ 6 ແມັດ ໄລຍະນີ້ ໄລຍະວາງຄົນ ຫາກໍມາແຕ່ຄລີນິກກີ້ນີ້ພີ່ນ້ອງເນາະ ຂີ່ລົດນຳກົ້ນກັນມາ. ລາວຫວຽດຄລີນິກບໍ່? ບໍ່ ໄອ້ນະ ຢູ່ໃນອັນເທິງບ້ານດົງຫັ້ນເດ້. ຈະເປັນບໍ່? ເຫັນເປີຍເລີດ. ຢ່າໄປໄດ້ ຢ່າໃຫ້ລູກມາຫຼິ້ນນັ້ນ. ອ້າວ ພີ່ນ້ອງເນາະ ເປີດຄລິບເປີດພາບມາມື້ນີ້ກໍຢູ່ກັບນ້ອງອາເຈືອງເພິ່ນເນາະ. ເອົາໄປນຳຫາເມື່ອກີ້ນີ້ບໍ່ເຫັນພີ່ນ້ອງເນາະ ເພິ່ນໄປຊ່ອຍວຽກຢູ່ໃນໝູ່ບ້ານເນາະ. ເອົາ ແລ້ວກໍມີວຽກເຂົ້າມາອີກພີ່ນ້ອງເນາະ ບາດນີ້ທາງພໍ່ຕູ້ຂ້າງບ້ານນ້ອງຊອນເພິ່ນໄດ້ເສຍຊີວິດລົງໃນລະຫວ່າງທີ່ເຮົາຖ່າຍຄລິບນັ່ງກິນເຂົ້າກັບນ້ອງຊອນຢູ່ພີ່ນ້ອງເນາະ. ທາງພໍ່ເພິ່ນກໍເວົ້າມາຍັງຂົນຄີງລຸກຢູ່ພີ່ນ້ອງເນາະ. ເອົາເນາະ ເຈືອງ ກ່ອນຊິໄປຊ່ອຍວຽກຊ່ອຍງານເພິ່ນນີ້ ຊິເຮັດຫຍັງກ່ອນນີ້? ກິນເຂົ້າກິນນ້ຳກ່ອນ. ໂອ້ຍເນາະ ໃສ່ຫຍັງກິນມື້ນີ້? ກິນໝີ່. ໂດຍ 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 ເອົາຕິດຕື່ມກ່ອນ. ໂອ້ຍເນາະ ເນາະ ຊິກິນໝີ່. ໂດຍ. ໂອ້ ເອົາ ນີ້ ມີອັນນີ້ມາຝາກອີກມື້ນີ້ເນາະ. ໃຊ່ລະ ປີ້ງຊີ້ນຄົນລະສອງປີ້ງ. ອ້າຍກໍກິນອັນນີ້ແຫຼະກັບນ້ອງຊອນເພິ່ນ. ຂອບໃຈເດີ. ໂດຍ ບໍ່ເປັນຫຍັງເນາະ ເນາະ. ຄືໄຫ້ແທ້ລະທາງນັ້ນເນາະ. ຈັກແຫຼະ ກາງຄືນກໍແບບນັ້ນແຫຼະ. ໃນເຮືອນ ເພິ່ນຢາກກິນນົມບໍ່? ບໍ່ ລາວອີ່ມແລ້ວນົມ. ເຮັດຫາຫຍັງຫັ້ນນະ? ເນາະ ພີ່ນ້ອງເນາະ ເປັນວຽກຂອງທາງນ້ອງເຈືອງອີກແລ້ວບາດນີ້ເນາະ ໄປຊ່ອຍວຽກຊ່ອຍງານເພິ່ນກໍໄດ້. ເອົ້າ ກ່ອນອື່ນເນາະ ທາງບ່າວເຜິ້ງກໍກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທຝັ່ງລາວ ແລະ ທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົ້າ ເຮັດ ເພິ່ນຢາກນົມບໍ່ຈັກຫັ້ນນະ? ຈັກ ລາວໄຫ້ຕະຫຼອດເລີຍ. ເຮັດຫຍັງຫັ້ນນະ? ເອົານ້ຳມັນດັງຟືນດັງໄຟ. ໂອ້ ຄືບໍ່ເອົາຖົງຢາງຈູດໂລດເນາະ? ຢ້ານມັນບໍ່ຂຶ້ນ. ເປີດຈັ່ງຊີ້ເລີຍນີ້ເນາະ. ໂດຍ. ຖົງຢາງຮົ່ວບາດນີ້. ເບິ່ງໄດ້ຕິດມືນະ. ໃສ ເອົາໄຟຂີດເລີຍ. ໂອ້ ຊິຕິດບໍ່ນ້ອງເຈືອງ? ໂດຍ ຕິດ. ຍັງບໍ່ໄດ້ກິນເຂົ້າຊ້ຳບໍ່ ແຕ່ເຊົ້າມານີ້? ກິນເຂົ້າລອບໃດ ລອບທ່ຽງບໍ່? ລອບເຊົ້າແຫຼະ. ລອບເຊົ້າບໍ່? ໂດຍ. ກິນນີ້ຍັງບໍ່ກິນຊ້ຳ. ນີ້ຍັງບໍ່ໄດ້ກິນເຂົ້າເນາະ. ໂດຍ. ເອົາ ເຂົ້າມາເມື່ອກີ້ຫັ້ນບໍ່ເຫັນນ້ອງເພິ່ນ ພີ່ນ້ອງເນາະ ນ້ອງໄປນຳຫາຢູ່ກາງໝູ່ບ້ານນີ້ ເພິ່ນວ່າໄປເຮືອນນ້ອງຊອນ ໄປຫາຢູ່ເຮືອນນ້ອງຊອນບໍ່ເຫັນ ພີ່ນ້ອງເນາະ. ກິນນີ້ກໍໄປເຮືອນນ້ອງຊອນ ນ້ອງຊອນວ່າພໍ່ລາວເຈັບ ແລ້ວກໍຢາກໄປຊ່ອຍໄປໂຮງໝໍນຳ ແຕ່ວ່າພໍ່ລາວກໍໄຂ້ໆແດ່ ເຮົາກໍໄປຫຼິ້ນໃນບ້ານນີ້ເລີຍ. ເອີ ເພິ່ນດື້ເດ້. ໂດຍ. ພໍ່ນ້ອງຊອນຫັ້ນດື້ເນາະ ບໍ່ດື້ປານໃດພີ່ນ້ອງເນາະ ດື້ແບບວ່າລາວບໍ່ຢາກໄປໂຮງໝໍໃດ. ໂດຍ. ເມື່ອກີ້ນີ້ທາງບ່າວເຜິ້ງກໍນຳໄປໂຮງໝໍ ແຕ່ເພິ່ນຕັ້ງຊົງຂຶ້ນເນາະ. ຂ້ອຍກໍວ່າໃຫ້ໄປໂຮງໝໍ ໄປຊົງສະໂລມໃຫ້ມີແຮງ. ໄປຕວດເບິ່ງແລ້ວ ເພິ່ນວ່າຍັງໃຫ້ໃສ່ສະໂລມບໍ່ໄດ້. ໂດຍ. ຕັ້ງຊົງເພິ່ນຂຶ້ນເນາະ ຕັ້ງຊົງລົດ ຫຼື ຕັ້ງຊົງຂຶ້ນນີ້ແຫຼະພີ່ນ້ອງເນາະ. ຕ້ອງກິນຢາລົດຕັ້ງຊົງກ່ອນ ໃຫ້ມັນຫາຍດີຈຶ່ງໄປໃສ່ສະໂລມວ່າຊັ້ນເນາະ. ເຂົາວ່າແລ້ວແຕ່ອາການໝໍ ໝໍບອກອັນໃດກໍແນວນັ້ນແຫຼະພີ່ນ້ອງເນາະ. ແຕ່ໄດ້ນ້ຳມີບໍ່ ນ້ຳນີ້ເນາະ? ມີໜ້ອຍ. ໂອ້ ໄປເອົານ້ຳມາໃສນີ້? ເອົານ້ຳສະອອນພຸ້ນ. ນ້ຳສະອອນເນາະ. ໂດຍ. ລາວດຶງສາຍມາຮອດພີ້ບໍ່? ໂດຍ ລາວຫົດຜັກລາວ. ລາວຢູ່ເຮືອນຢູ່ບໍ່ເດ້? ມື້ນີ້ຊິລອງໄປລົມນຳເພິ່ນຕື່ມອີກເດີ. ຢູ່ເຮືອນແຫຼະ ມັນໄປບໍ່ໄດ້ ມັນຄລ່ຳ. ວັນຫຍັງມື້ນີ້? ຈັກ ວັນຄານ. ເອົ້າ ຄະລຳແນວໃດ? ຄະລຳ ພໍ່ຕູ້ຫັ້ນເສຍເດ້. ອໍ ຄັນວ່າມີຄົນເສຍປຸບແລ້ວໄປໃສບໍ່ໄດ້ເລີຍ. ໂດຍ ເຮົາກໍຄືກັນ ມີແຕ່ໄປຊ່ອຍວຽກເພິ່ນແຫຼະເນາະ. ໂດຍ ກິນເຂົ້າກິນນ້ຳລະຊິໄປຊ່ອຍວຽກເຂົາ. ຈັກໜ້ອຍນາຍບ້ານໜ່ວຍຫຍັງເຂົາຮ້າຍແຫຼະ. ວ່າຊິຮອດໜ່ວຍເຮືອນຂ້ອຍແຫຼະມື້ນີ້ ແຕ່ວ່າລາວປຶບເສຍເລີຍ. ປົກກະຕິຊຸເຈົ້າກໍໄປນັ່ງເຝົ້າເພິ່ນຢູ່ຫັ້ນແຫຼະເນາະ? ໂດຍ ໄປນອນໃນຫັ້ນ. ໂອ້ ຜູກອູ້ຜູກເປນອນໃນຂ້າງເຮືອນນ້ອງຊອນຫັ້ນເນາະ. ໂດຍ ຄັນຖືວ່າລາວບໍ່ໄດ້ເສຍມື້ນີ້ ໜ່ວຍເຮົາຊິໄປນອນ. ອໍ ໜ່ວຍເຈົ້າຊິໄປນອນເຝົ້າ. ໂດຍ ແລ້ວບັດນີ້ລາວເສຍແລ້ວກໍຢ່າແຫຼະ. ມີແຕ່ເບິດຊຸໜ່ວຍກໍມາຊ່ອຍກັນບັດນີ້ເນາະ. ໂດຍ. ພີ່ນ້ອງເນາະ ເອົາເປັນເຫດສະຫຼົດອີກຢ່າງໜຶ່ງອີກພີ່ນ້ອງເນາະ. ທາງບ່າວເຜິ້ງກໍນັ່ງກິນເຂົ້າກັບນ້ອງຊອນເນາະ ໂດຍ ຢູ່ຕຽງແລ້ວລົມກັນເອົາແມມເອົາແມມຢູ່ ຈັກໜ້ອຍສັກພັກຍ່າງໄປສວນ ບາດນີ້ຊາວບ້ານເຂົ້າມາເບິ່ງ ເພາະເພິ່ນເສຍແລ້ວ ໂອ້ຍ ຕົກໃຈເບິດເລີຍຂ້ອຍເນາະ. ເອົາ ພໍ່ລຸງ FC ກໍສົນໃຈໃນເຂດນ້ອງອາເຈືອງຫຼາຍພີ່ນ້ອງເນາະ. ເອົາອີກ ໂດຍ ມື້ສອງມື້ນີ້ນ້ອງອາເຈືອງກໍຄືຊິບໍ່ວ່າງແລ້ວເນາະ. ໂດຍ ປະມານສາມມື້ສີ່ມື້ພຸ້ນແຫຼະ ໄປຊ່ອຍວຽກເພິ່ນຫັ້ນໃດ. ໂດຍ ສຳລັບມື້ນີ້ກໍຄະລຳແລ້ວ ສຳລັບມື້ນີ້. ມື້ອື່ນນີ້ເຂົາຍັງເຜົາ ມື້ຮືເຂົາໄປຝັງ. ແລ້ວກະຮອດມື້ນັ້ນອີກກະ ມັນກະຄະລຳອີກ ໃຫ້ມັນກິນນ້ຳ ແລະມື້ຕໍ່ໄປກະໃຫ້ກິນເຂົ້າແລ້ວໝົດເລີຍ ເຂົາຕັດຂາດໝົດເລີຍ ບໍ່ໃຫ້ເມືອອີກ. ຜີ. ແຕ່ວ່າປະມານສາມມື້ສີ່ມື້ພຸ້ນແຫຼະ ບໍ່ໄດ້ໄປໃສເລີຍ. ມັນຄະລຳແບບລາວເສຍ ແລ້ວກະເຮົາໄປສວນ ໄປສວນໄປໄຮ່ ມັນກະເວົ້າມັນຫຍັງຄືເກົ່າ ເຮົາແບບຄົນບໍ່ຕາຍນີ້ແຫຼະ ແບບເຮົາໄປໃສ ຄັນໝູ່ຄູ່ເຫັນກະເຂົາກໍຍັງຖາມ ແບບ ໄປໃສເດ້ເນາະ ແບບນີ້ເດ້. ລາວກໍຖາມຄືກັນ ລາວເປັນຜີ ລາວຖາມເຮົາ ເຮົາເຈັບ ເຮົາເຈັບ ເຮົາເປັນໂລດແມ່ນບໍ່? ໂດຍ ແຕ່ວ່າເຮົາເຮັດຫຍັງມັນກໍບາດຫຍັງແນວນັ້ນ. ນັ້ນແຫຼະມັນຄະລຳ. ນີ້ກໍເປັນຄວາມເຊື່ອທາງໝູ່ບ້ານເພິ່ນເດີພີ່ນ້ອງເດີເນາະ ທາງຊົນເຜົ່າເພິ່ນວ່າຊັ້ນຊະເນາະ ນ້ອງເຈືອງເນາະ. ໂດຍ. ເຮົາບໍ່ເຊື່ອກໍບໍ່ຜິດພີ່ນ້ອງເນາະ ເອົາ ແຕ່ເຮົາກໍບໍ່ໄດ້ລົບຫຼູ່ໄດ໋ພີ່ນ້ອງເນາະ ເພິ່ນຄະລຳມາແຕ່ພຸ້ນແຫຼະ ປູ່ສັງກະສາ ຍ່າສັງກະສີເພິ່ນພາຄະລຳມາເນາະ ພາເຮັດມາແນວນີ້ເນາະ. ໂອ້ ນ້ຳຮ້ອນບໍ່ນະ? ມັນເຢັນແລ້ວ. ໂອ້ ນ້ຳເຢັນ ແລ້ວນ້ອງເພິ່ນຕົ້ມແລ້ວກໍຊິໃສ່ກະຕິກອັນນີ້ໄວ້ເນາະ. ໂດຍ. ຕິກອັນນີ້ຕັ້ງແຕ່ບ່າວຊຽງຊື້ມາພຸ້ນແຫຼະພີ່ນ້ອງເນາະ. ເອົາ ປຶບ ໝໍ້ນີ້ຕັ້ງແຕ່ຊື້ໃຫ້ພຸ້ນແມ່ນບໍ່ນີ້ເນາະ? ໂດຍ. ໃຊ້ດີເດ້ພີ່ນ້ອງເນາະ ໃຊ້ດີຢູ່ບໍ່ນ້ອງເຈືອງໂຕນີ້? ໂດຍ ໃຊ້ດີ. ເຕັມນີ້ນ້ຳໜຶ່ງກະແພັກຫັ້ນເລີຍ ໜຶ່ງເຕົ້ານ້ຳເລີຍ. ເຕັມນີ້ນີ້ໜຶ່ງ ເຕັມຫັ້ນບໍ່? ໂດຍ. ພໍດີເລີຍເນາະ. ໂດຍ. ອໍ ເຕັມການີ້. ໂດຍ. ເຕັມເຍືອກສີຊຳພູນັ້ນພີ່ນ້ອງເນາະ. ຮຶບ ໂອ້ໂຕ ນ້ອງຊອນບອກວ່າ ພໍ່ລາວເຈັບ ເຮົາກໍຢາກໄປຊ່ອຍນຳ. ມື້ເຊົ້ານີ້ເຈົ້າໄປແລ້ວເນາະ? ໂດຍ. ແຕ່ວ່າທາງພໍ່ເພິ່ນບໍ່ໄປ. ໂດຍ. ບໍ່ຍອມໄປໄດ໋ພີ່ນ້ອງ ລາວດື້ໄດ໋ ພໍ່ນ້ອງຊອນກໍໄດ້ ລາວກໍຄິດວ່າລາວແບບເຄີຍເປັນນະ ແລ້ວລາວກໍບໍ່ຢາກໄປນະ. ໂດຍ. ຈັ່ງນັ້ນມັນກໍເຊົາ ລາວກໍຊິຄິດຈັ່ງຊີ້ເດ້ພີ່ນ້ອງເນາະ. ໂດຍ. ເອົາ ດັງໄຟຕົ້ມນ້ຳພີ່ນ້ອງເນາະ ຄືບໍ່ກິນປີ້ງຊີ້ນຕອນເອົາມາໃຫ້ຫັ້ນ ເອົາໄວ້ໃຫ້ເມຍກິນບໍ່ໂຕນັ້ນ? ໂດຍ ເອົາໄວ້ເປັນສອງສາມມື້. ໂອ້. ແບບມັນຄະລຳ ມັນບໍ່ໄປໃສ ຫາຜັກຫາຫຍັງບໍ່ໄດ້. ກໍກິນນັ້ນແຫຼະ. ອີກສອງສາມມື້ນີ້ໄປຫາຫຍັງກິນກໍບໍ່ໄດ້ແມ່ນບໍ່? ບໍ່ໄດ້ ມັນຄະລຳ. ສົມມຸດວ່າເຮົາໄປນີ້ເພິ່ນກໍຊິຖາມບໍ່? ແມ່ນ ໜຶ່ງມານີ້ ເຂົາເປັນຜີ ເຂົາຖາມເຮົາ ເຈັບໄຂ້ເຮັດຫຍັງ ມັນກໍ ບາດນັ້ນ ບາດຫຍັງນະ ແບບຈັບພາມຫຍັງກໍຖືກບາດຖືກຫຍັງ ຖືກມືເນາະ. ໂດຍ ແບບຊອງມາແລ້ວກໍເຮົາໄປເອົາຜັກເອົາຫຍັງ ແລ້ວບໍ່ແມ່ນອີກຜັກເຮົາ ແມ່ນຜັກຜີແຫຼະ. ເຮົາກິນຜັກຜີແຫຼະ ແບບຍາມມັນເສຍເດ້ ໂດຍ ເຮົາກິນບໍ່ໄດ້ແຫຼະ. ຈັ່ງຊີ້ພີ່ນ້ອງເນາະ ໂດຍ ທາງບ້ານເພິ່ນ ຖ້າວ່າມີຄົນເສຍໃນໝູ່ບ້ານນີ້ປຶບນີ້ ແມ່ນໃຜກໍອອກໄປຈາກໝູ່ບ້ານບໍ່ໄດ້ ບໍ່ໄດ້ໝົດລະ ບໍ່ໄດ້ເບິດເລີຍເນາະ. ໂດຍ ແລ້ວກັນພີ່ນ້ອງເນາະ. ເອົ້າ ບັດເຈົ້າມານອນຢູ່ນີ້ເດ້ ຊິໄປນອນເຮືອນໃຫຍ່ບໍ່ມື້ແລງມື້ອື່ນ? ນອນເຮືອນນີ້ ລັອກປະຕູໄວ້ເນາະ. ໂດຍ ຢ້ານມັນເສຍແປນ ຊິຢ້ານຫຍັງ ບໍ່ຢ້ານ ຍາມມັນຢາກຕາຍ ຢູ່ຊື່ໆມັນກໍຕາຍ. ແມ່ນແລ້ວນ້ອງເອີຍເນາະ. ໂດຍ ຮອດມື້ຮອດວັນແລ້ວເດ້. ໂດຍ ເນາະ ເພິ່ນເຮັດບຸນມາສ່ຳນັ້ນນ້ອງເອີຍເນາະ. ໂດຍ ແລະເຮົາຍັງຢູ່ກັບໝັ່ນເຮັດບຸນໄວ້ຫຼາຍໆບາດນີ້. ໂດຍ ເນາະ. ເຈົ້າໄດ້ເຝົ້າຈັກເທື່ອແຫຼະ? ຖືກເວນເຈົ້າເຝົ້າຈັກເທື່ອ? ເທື່ອໜຶ່ງແລ້ວ ຄັນມື້ນີ້ຄັນລາວບໍ່ໄດ້ເສຍກໍຖືກໜ່ວຍເຮົາອີກ. ໜ່ວຍທີສອງ. ນ້ອງຊອນຢູ່ໜ່ວຍໃດຊະ? ນ້ອງຊອນຢູ່ໜ່ວຍໜຶ່ງແຫຼະ. ເຈົ້າຢູ່ໜ່ວຍໃດຊະ? ໜ່ວຍສີ່. ໜ່ວຍສີ່. ໂດຍ. ອໍ ຜັດກັນກັບນ້ອງຊອນເນາະ. ໂດຍ. ພີ່ນ້ອງເນາະ ເພິ່ນເຝົ້າເອົາໄດ໋. ຕອນອາຍະເພິ່ນກໍເສຍໄປຫວ່າງບໍ່ເຫິງນີ້ເນາະ ນ້ອງເຈືອງເນາະ. ໂດຍ ປະມານບໍ່ຮອດ 10 ມື້ ເນາະ ແປັບດຽວໜຶ່ງ. ອາຍະລາວເສຍຮອດແລ້ວວ່າ 10 ມື້ ບໍ່ຮອດເນາະ. ໜ້າຊິ 10 ມື້ໜ້ອຍໆ 10 ມື້ 11 ນີ້ແຫຼະ ປະມານນີ້. ໂດຍ 12 ບໍ່ເລີຍນີ້ດອກພີ່ນ້ອງເນາະ. ເພາະວ່າຕອນທີ່ທາງທີມງານເຮົາຍັງຢູ່ເດ້. ໂດຍ. ໂອ້ຍ ລູກຫຼານລາວກໍມີບໍ່ໄດ້ຫຼາຍເດ້ນ້ອງເຈີຍເນາະ. ໂດຍ ລາວກໍລຳບາກ. ອັນເວົ້າແລ້ວນີ້ກະ ພໍ່ຕູ້ນີ້ກະເປັນ ລາວບໍ່ໄດ້ມີລູກບໍ່? ລາວບໍ່ໄດ້ມີລູກກັບອາຍະເດ້ເນາະ. ໂດຍ ບໍ່ມີ ມີແຕ່ໂຕໜຶ່ງ. ຫຶ? ມີແຕ່ຄົນດຽວລູກລາວ. ຄືບໍ່ເຫັນລູກລາວມາເບິ່ງ? ຢູ່ບ້ານຫົວລົວ ມື້ອາຍະນັ້ນເສຍ ລູກລາວກໍມາ. ລູກນຳອາຍະນະເນາະ. ໂດຍ ລູກນຳອາຍະ. ລູກຕິດອາຍະມາ. ແມ່ນ. ຮ້ອນແດດພີ່ນ້ອງເນາະ ໃສ່ໝວກ ໄຄແດ່ມັນບໍ່ແຫ້ງໄໝ້ປານໃດ. ໂດຍ ຕາມັນກະຢາກປືນແດ່ເບິ່ງ. ໃຜ? ແບບແດດແຮງ ຕາມັນກະ ອໍ ເຂົາແນມເບິ່ງແດດ ມື່ນຕາບໍ່ຂຶ້ນ. ໂດຍ ເນາະ ມັນແນມມັນຕາເບື້ອຍນະ. ໂດຍ. ໂອ້ ເວົ້າພໍ່ນ້ອງຊອນກະເຈັບມື້ນີ້ກະໄດ້ ໄປໂຮງໝໍໄປກວດວ່າຕັ້ງຊົງຂຶ້ນ ຫຼືຕັ້ງຊົງລົດນີ້ແຫຼະ ຕັ້ງຊົງຂຶ້ນເນາະ. ໂດຍ. ເພິ່ນໄດ້ໃຫ້ກິນຢາລົດຕັ້ງຊົງກ່ອນ ແລ້ວຈັ່ງໄປເຂົ້າສະໂລມມື້ນີ້ກະໄດ້ພີ່ນ້ອງເນາະ. ຄວັນເຂົ້າຄໍຂ້ອຍ. ຫັ້ນ ຄວັນມັນມານຳຂ້ອຍແລ້ວນີ້. ໂດຍ ການີ້ມັນຮ້ອນໄວເດ້ນະ. ຮ້ອນໄວບໍ່? ໂດຍ. ຊື້ໄປໃຫ້ນ້ອງບຸດອັນໜຶ່ງກໍແບບນີ້ແຫຼະ. ໂດຍ. ມື້ເຊົ້ານີ້ກໍໄປນັ່ງກິນເຂົ້າກັບນ້ອງຊອນ ວ່າຊິຊື້ເຂົ້າມາກິນນຳກັນກັບເຈົ້າ ອ້າວ ຫິວເຂົ້າແຮງ ກໍເລີຍນັ່ງກິນກັບນ້ອງຊອນມື້ເຊົ້ານີ້. ໂດຍ. ມາຫາເຈົ້າບໍ່ເຫັນ. ໂດຍ ມື້ໃດມາລະກິນເຮືອນນີ້ກໍໄດ້ ເຂົ້າມີຢູ່ເຂົ້າ. ໄດ້ຊື້ເຂົ້າມານຳມື້ເຊົ້ານີ້. ໂດຍ. ບໍ່ເຫັນອາເຈືອງ ໂອ້ຍ ອາເຈືອງໄປໃສເດ້ວະ. ໂດຍ. ໄປຫາຢູ່ເຮືອນນ້ອງຊອນກໍບໍ່ເຫັນເນາະ. ໂອ້ ໄດ້ໃໝ່ແລ້ວບໍ່ນີ້? ໜູ ຮະ? ນາຕູເຊຍຫັ້ນແຫຼະນີ້ ເຂົາມາສົ່ງຄືນ. ໃຜມາສົ່ງ? ຈັກແຫຼະ ຈັກໃຜ. ໂອ້ ໄມ້ນີ້ຄັກອີ່ຫຼີນີ້ເນາະ. ໂດຍ ເຂົາປະໃນນີ້. ໂອ້ ມີຄົນມາຢືມໄປໃຊ້ຊື່ໆບໍ່ນີ້ຮະ? ຈັກແຫຼະ ເຮົາຄິດວ່າເສຍແລ້ວ ເຮົາຄິດ. ໂອ້ ຄັກ ເຮັດເອງບໍ່ນີ້ຮະ? ໂດຍ ແຕ່ເບິ່ງໄປເຂົາເອົາໄວ້ຄືນໜຶ່ງ. ໂອ້ ອັນນີ້ຕີເອົາເອງບໍ່ນ້ອງເຈີ? ແມ່ນ ເວລາມັນຖືກລະ ເກາະ. ໂດຍ. ມັນ ເຖິງບໍ່ໄດ້ຊິໄປລອງສີມືແມ່ນໃຫ້ເບິ່ງນີ້. ແມ່ນແຫຼະ ຍິງຕົວໃດກໍຖືກນະ. ຍິງຕົວໃດກໍຖືກ. ໂດຍ. ເອົາເບິ່ງຢູ່ ປະມານເນາະ ຊິເອົາກະປ໋ອງໃຫ້ເຈົ້າຍິງເດີ. ໂດຍ. ໃຫ້ນ້ອງເບິ່ງ ລາວເມັ້ນເບິ່ງ. ມາຢືນພີ້ເຈົ້າເດີ. ໃສ່ ເຂົ້າໄດ້. ໃຫ້ຂ້ອຍຢືນນີ້ຫວາ? ມັນໃກ້ໂພດບໍ່? ໂອ້ ພໍດີແລ້ວຊ່ຳນີ້. ພໍດີບໍ່ຊ່ຳນີ້? ໂດຍ ເອົາເບິ່ງເອົາ. ຄ່ອຍໄດ້ ຄ່ອຍໄດ້ ປະມານ 5 ແມັດພີ່ນ້ອງເນາະ 6 ແມັດ ໄລຍະນີ້ ໄລຍະວາງຄົນ ເຮັດເອົາ. ຖືກ ບໍ່ຖືກດອກ ແລ້ວ ຂ້ອຍວ່າ ນີ້ມັນບໍ່ລອດເລີຍ. ບໍ່ລອດບໍ່? ໂດຍ. ມັນກໍຢາກຖືກແຫຼະ ແຕ່ເຮົາຍິງບໍ່ເຊິງ. ມັນຢາກຖືກແຕ່ຍິງບໍ່ເຊິງ. ໂດຍ. ໂອ້ໂຕເນາະ. ເບິ່ງລອງມັນຢູ່ນີ້. ປາມັນກໍຕ້ອງໂຕຍາວບໍ່? ມັນຊິຖອດອອກໄດ້ບາດນີ້. ຖອດ ອ້າວ. ຮຽບຮ້ອຍແລ້ວເຈົ້າບາດນີ້ ເກາະຕີນເດ້. ນີ້ມັນແຂງ ເວລາມັນຖືກ. ເອົາຜ້າອອກເລີຍ. ໂອ້ ເຂົ້າເລິກອີ່ຫຼີນີ້. ໂອ້ຍ ເອົາຜ້າໃສ່. ຜ້າອອກບາດນີ້. ໂດຍ. ໂອ້ ບໍ່ມີວຽກບໍ່ມີງານໃຫ້ນ້ອງລາວ ຫາວຽກໃຫ້ນ້ອງລາວເຮັດອີກແລ້ວພີ່ນ້ອງເນາະ. ໂດຍ. ແມ່ນໃດລາວຍິງຢູ່ພີ່ນ້ອງເນາະ. ເອົາຍິງໃສ່ກະໂປະກະປ໋ອງນີ້ແຫຼະພີ່ນ້ອງເນາະ ຢ່າໄປລອງໃສ່ສັດທີ່ມີຊີວິດເລີຍເນາະ ເພິ່ນກໍຢາກມີຊີວິດຄືເຮົານີ້ລະ. ເອີບ ຄ່ອຍໄດ້ ຫາວຽກໃຫ້ນ້ອງອາເຈືອງອີກແລ້ວພີ່ນ້ອງເນາະ. ໂດຍ. ໂອ້ ຄັກອີ່ຫຼີນີ້. ໃສ ເຫັນບໍ່? ຊິໄດ້ແລ້ວ ອັນມັນເວັດໂຕນີ້ໄດ້ເລີຍ. ເດ້ ອອກແລ້ວ. ບ້ຽວຊ້ຳ. ງໍເລີຍເນາະ. ເອົ້າ ຂາກ້ອງກໍໄດ້. ເອົ້າ ທຸບຄືນໄດ້ບໍ່ບາດນີ້? ໄດ້. ໂອ້ ຄັກໄດ໋ປືນເຮົານີ້ເນາະ ງໍໜ້ອຍໜຶ່ງ. ເຮັດເອງປະດິດເອງເລີຍນີ້ເນາະ. ໂດຍ. ປືນອັນນີ້ບໍ່ທີ່ເຈົ້າມັນເສຍໄປແລ້ວເຂົາເອົາມາຄືນນະ? ແມ່ນ. ໃສ່ໜັງກະຕິກ ຢາງກະຕິກເນາະ ຢາງບັກທຸນ ຢາງໜັງກະຕິກເນາະ. ອັນຕະລາຍແຕ່ນີ້ແຫຼະພີ່ນ້ອງເນາະ ໄກມັນນີ້ແຫຼະນີ້ ກົດນີ້ ມັນແຂງດີຢູ່ເນາະ. ປຶບ ປຶບ ຊີ້ນະ. ເອົາ ເບິ່ງລອງໃໝ່. ລອງໃໝ່ບໍ່? ໂດຍ. ເອົາໂຕປອງສະປອນເຊີເດີ. ໂດຍ. ໄລຍະ 5 ແມັດນະ ເອົາເບິ່ງເອົາ ເບິ່ງ ເບິ່ງ ເບິ່ງ. ຖືກເລີຍບັດນີ້. ຖືກເລີຍບໍ່? ໂດຍ. ປິ່ນໄປຫາເດ້. ເອີ ບໍ່ເຊິງ. ໂອ້ຍ ບໍ່ຖືກ ປືນໃຊ້ບໍ່ໄດ້ ລຶ້ງມືແຕ່ເຫິງແລ້ວຊະນີ້ຮະ. ເຮົາຍິງຕ່ຳ. ເອີ. ເບິ່ງ. ໂອ້ ຕ້ອງແກ້ມືບໍ່ຈັກອັນນີ້ຮະ. ໂດຍ. ຕ້ອງແກ້ມືບໍ່? ແມ່ນ. ເອົາ ແກ້ມືເອົາ. ຮອບທີສາມ ຮອບສຸດທ້າຍແລ້ວບັດນີ້. ເອີ ຮອບນີ້ຖືກເລີຍ. ຮອບນີ້ຖືກເລີຍ. ໂດຍ. ເອີ ໂອ້ ເພິ່ນຍິງໃຫ້ບ່າວບຸນສາລະວັນ ເອີ ບ່າວບຸນບ້ານປ່າ ແມ່ນອີ່ຫຼີພີ່ນ້ອງເນາະ. ບາດດຽວເລີຍລາວເຮັດ. ຖືກແລ້ວ. ແມ່ນຂອງລາວ ລາວແມ່ນເດ້ພີ່ນ້ອງເນາະ. ລາວຫາກິນໝານເດ້ນ້ອງຈຽງ ໝູນເບິດລູກປືນລາວ. ໃສ່ ເອີ ເອົ້າ ໄມ້ນີ້ເອົາມາໃສ່ຊື່ແທ້ນີ້? ໄມ້ ມັນກະ ເອົາມາເບັດເອົາບໍ່? ໂດຍ ມັນກະຄົດ ແຕ່ວ່າເຮົາ ມາລົນໄຟເບັດເອົາ. ໂດຍ. ເອີ ຍິງຫຍັງໄດ້ນີ້ ປືນໂຕນີ້? ຍິງໄກ່ກໍໄດ້. ຍິງໄກ່ກໍໄດ້ເນາະ. ໂດຍ ໄກ່ຢູ່ເທິງ ແນວມັນຖືກ ມັນບໍ່ເສຍລູກມັນ. ໂອ້. ຄັນມັນບໍ່ຖືກ ມັນເສຍເລີຍແຫຼະ. ມັນໄປເລີຍແຫຼະ. ມັນໄປຈາກຂີ້ຕົກໃຊ່ແລ້ວເນາະ. ໂດຍ ມັນສຽບຢູ່ໄຄແດ່. ໂດຍ. ເອົາ ອັນນີ້ເປັນວິທີຫາກິນຂອງຊາວບ້ານເພິ່ນ. ໂອ້ຍ ໝໍ້ນ້ຳບໍ່ແມ່ນບົກໄວ້ເລີຍນ້ອງເຈິງ. ໂດຍ. ໄປໆ ຫາກິນເຂົ້າເຈົ້າກັນເນາະ ຈັກໜ່ອຍເພິ່ນຊິຄອງ. ວັນນີ້ນ້ອງເພິ່ນຊິໄປຊ່ອຍວຽກຊ່ອຍງານຢູ່ເຮືອນພໍ່ຕູ້ເພິ່ນພີ່ນ້ອງເນາະ ເຮືອນຂ້າງເຮືອນນ້ອງຊອນວ່າຊັ້ນຊະເນາະ. ເວົ້າອັນທາງພໍ່ນ້ອງຊອນກະຫາກະມາແຕ່ຄລີນິກກີ້ນີ້ພີ່ນ້ອງເນາະ ຂີ່ລົດນຳກົ້ນກັນມາ. ລາວຫວຽດຄລີນິກບໍ່? ບໍ່ ໄອ້ນະ ຢູ່ໃນອັນເທິງບ້ານດົງຫັ້ນເດ້. ແມ່ນ ສຸກສາລາ. ເອີ ສຸກສາລາບ້ານດົງນັ້ນລະ. ຮ້ອນພົດລວຍພີ່ນ້ອງເນາະ. ເວລາແຊ່ນົມງ່າຍ. ຈ້າ ໃສ່ນ້ອງພະລັກ. ຈ້າ ຈ້າ ຈ້າເປັນບໍ່? ເປີຍເລີດ. ຢ່າໄປເດີ ຢ່າໃຫ້ລູກມາຫຼິ້ນອັນ ເດີ ເດີ. ນີ້ອາຍິເກະຕະເປົາ ເສື້ອຕັງຕາງ. ເອີ ມັນໄຫ້ ຢາກໄດ້ຫຍັງເດ້ເນາະ ບັດນີ້ເນາະ. ໂດຍ. ເອົາ ເຈົ້າກໍຫາກິນເຂົ້າກິນນ້ຳເນາະ ເຈີຍເນາະ. ໂດຍ. ມີແຕ່ໄປຊ່ອຍວຽກຊ່ອຍງານເພິ່ນລາວກໍໄດ້ພີ່ນ້ອງເນາະ. ໂດຍ. ມື້ນີ້ເບິດມື້ບໍ່ຈັກມື້ນີ້. ໝົດມື້ແລ້ວ. ມື້ອື່ນອີກເດ້ຊະ. ມື້ອື່ນກໍໝົດມື້. ໂອ້ ໄປເຝົ້າຢູ່ຫັ້ນເດ້ເນາະ. ໂດຍ. ກາງຄືນ ກາງຄ່ຳກໍ ກາງເວັນກໍນອນນັ້ນ ຢູ່ນັ້ນລະ. ຄືນນີ້ກໍໄດ້ນອນນັ້ນແຫຼະ. ເອົາ ບັດລູກເມຍໄດ້ນອນກັບໃຜຊະ? ເມຍຢ້ານກໍນອນເຮືອນ. ປະກັນ ໃຫ້ອ້າຍອີກໄປນອນ. ແບບເຮົາຄອບຄົວເຮົາ ແບບສອງຄອບຄົວເຮົານີ້ ຈຸງໜ່ວຍໜຶ່ງ. ສົມມຸດວ່າເຈົ້າໄປກາງເວັນກາງຄືນກໍໃຫ້ອ້າຍເຈົ້າໄປເຝົ້າເດີ. ໂດຍ. ເຈົ້າກໍມາຢູ່ກັບລູກກັບເມຍເນາະ. ໂດຍ. ເພາະວ່າມັນກາງຄ່ຳກາງຄືນຢ້ານເດ້ເນາະ. ໂດຍ. ກາງເວັນກໍເຈົ້າໄປແທນ ກາງຄືນກໍໃຫ້ອ້າຍເຈົ້າໄປເນາະ ໄປເຝົ້າ. ໂດຍ. ເອີ ເພາະວ່າລູກເຈົ້າກໍຍັງນ້ອຍຢູ່. ໂດຍ. ນະເນາະ. ເອົາ ມີແຕ່ອ້າຍຊິໄປເວົ້າເລື່ອງນ້ຳເພີ່ມເຕີມອີກທາງບ້ານສະອອນນັ້ນແຫຼະເດີ. ໂດຍ. ເນາະ ເອົາເນາະ ສຳລັບຄລິບນີ້ທາງບ່າວເຜິ້ງນ້ອງເຈືອງຂໍຕົວລ່ຳລາກ່ອນພີ່ນ້ອງເນາະ. ໂດຍ ສະບາຍດີເດີ. ສະບາຍດີຈ້າ. ເອົາ ເອົາຕື່ມມານ້ອງມາ. ໂອເຄເນາະ ໄປເນາະ ເບິ່ງເອົາແຫຼະ ອັນຢູ່ຊ່ອຍວຽກຊ່ອຍງານເພິ່ນກໍຄ່ຳໆນີ້ກໍມານອນເຮືອນພີ່ນ້ອງເນາະ. ເອົາ ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ພົບກັນຄລິບໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ. ສະບາຍດີເຈົ້າ.